ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ມີຜົນສຳເລັດເປັນຢ່າງດີ, ມີບັນຍາກາດທີ່ເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ແລະ ໄດ້ມີມວນຊົນຈຳນວນຫຼວງຫຼາຍໄດ້ເຂົ້າໄປທ່ຽວຊົມ, ໄປນະມັດສະການພະທາດຫຼວງທີ່ເປັນມິ່ງຂວັນຂອງຊາດ. ໃນຕະຫຼອດໄລຍະ 5 ວັນຜ່ານມາຂອງການສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ແມ່ນເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງປະຊາຊົນຊາວນະຄອນຫຼວງວຽງຈັນ ແລະ ຊາວລາວທົ່ວປະເທດ ໄດ້ພ້ອມກັນປົກປັກຮັກສາວັດທະນະທຳອັນຈົບງາມ ແລະ ໄດ້ເຂົ້າມາທ່ຽວຊົມ, ມານະມັດສະການພະທາດຫຼວງເປັນຈຳນວນຫຼວງຫຼາຍໃນແຕ່ລະວັນ. ເຮັດໃຫ້ມີບັນຍາກາດທີ່ຟົດຟື້ນມ່ວນຊື່ນ, ສົມກັບເປັນປາງບຸນໃຫຍ່ຂອງຊາດທີ່ປະຕິບັດສືບທອດກັນມາເປັນເວລາ 400 ກວ່າປີແລ້ວ, ເຊິ່ງສະແດງເຖິງວັດທະນະທຳອັນດີງາມ ແລະ ປະເພນີທີ່ຍິ່ງໃຫຍ່ ທີ່ຄົນລາວມີຄວາມພາກພູມໃຈ ແລະ ເອກອ້າງໃນເອກະລັກຂອງຄວາມເປັນຊາດ. ເຖິງວ່າປະເທດເຮົາຈະນ້ອຍ, ຄວາມຈະເລີນຍັງບໍ່ຫຼາຍ, ແຕ່ປະເທດເຮົາມີວັດທະນະທຳທີ່ຈະເລີນຮຸ່ງເຮືອງ, ມີຂະໜົບທຳນຽມອັນຈົບງາມ ແລະ ມີປະຊາຊົນມີຄວາມສາມັກຄີ, ເຮັດບຸນສິນກິນທານຢ່າງບໍ່ຂາດ, ສະແດງເຖິງຄວາມເຄົາລົບນັບຖືອັນສູງສົ່ງຕໍ່ພະທາດຫຼວງ ທີ່ເປັນມິ່ງຂວັນຂອງປວງປະຊາ ແລະ ເປັນສູນລວມຈິດໃຈຄວາມສາມັກຄີຂອງຄົນລາວຊາວນະຄອນຫຼວງວຽງຈັນ. ພ້ອມກັນນີ້ຍັງສະແດງເຖິງຄວາມເຫຼື້ອມໃສສັດທາໃນພຸດທະສາສະໜາທີ່ເປັນພື້ນຖານສຳຄັນທາງດ້ານຈິດໃຈຂອງປະຊາຊົນເຮົາ ທີ່ເຮັດໃຫ້ສັງຄົມມີຄວາມສະຫງົບສຸກ ແລະ ຮົ່ມເຢັນຕະຫຼອດມາ. ບຸນພະທາດຫຼວງວຽງຈັນມີປະເພນີສຳຄັນຫຼາຍຢ່າງທີ່ສືບທອດກັນມາແຕ່ສະໄໝພະເຈົ້າໄຊຍະເສດຖາທິລາດ, ແຕ່ອັນທີ່ໂດດເດັ່ນທີ່ສຸດກໍແມ່ນພິທີແຫ່ຜາສາດເຜິ້ງ ແລະ ພິທີຕັກບາດຢາດນ້ຳທີ່ມີຄວາມຍິ່ງໃຫຍ່ ແລະ ສວຍສົດງົດງາມ, ໄດ້ມີມວນຊົນຈຳນວນຫຼວງຫຼາຍ ພາກັນຫຼັ່ງໄຫຼເຂົ້າມາຮ່ວມດ້ວຍຈິດໃຈແຫ່ງສັດທາ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວກັນ ທີ່ຫາສິ່ງໃດປຽບບໍ່ໄດ້. ບຸນນະມັດສະການພະທາດຫຼວງວຽງຈັນບໍ່ພຽງແຕ່ເປັນບຸນປະຈຳປີເທົ່ານັ້ນ, ແຕ່ມັນຄືປະເພນີທີ່ຍິ່ງໃຫຍ່ ແລະ ມະຫັດສະຈັນ, ຄືຄວາມຈະເລີນຮຸ່ງເຮືອງທາງວັດທະນະທຳ ແລະ ພຸດທະສາສະໜາ ທີ່ຝັງເລິກໃນດິນແດນແຫ່ງນີ້ມາແຕ່ຄັ້ງອະດີດ, ຈົນກາຍມາເປັນມໍລະດົກອັນລ້ຳຄ່າຂອງຊາດທີ່ມີພຽງໜຶ່ງດຽວໃນໂລກ.